ກີດເຫດສະເທືອນຂວັນ ຄົນຮ້າຍບຸກຍິງເຈົ້າໜ້າທີ່ຕຳຫຼວດເສຍຊີວິດທີ່ເມືອງຫ້ວຍຊາຍ ແຂວງບໍ່ແກ້ວ ຈົນກາຍເປັນປະເດັນໃຫຍ່ໃນສັງຄົມລາວໃນປັດຈຸບັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນຕອນນີ້ ກໍຄືເປັນປະເດັນໃຫຍ່ທີ່ສັງຄົມລາວກຳລັງຈັບຕາ, ກໍຄືເລື່ອງຂອງເຈົ້າໜ້າທີ່ຕຳຫຼວດທີ່ຖືກຍິງເສຍຊີວິດທີ່ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຖືວ່າເປັນຂ່າວໃຫຍ່ທີ່ຕິດຕາມມາຕັ້ງແຕ່ມື້ກ່ອນ, ແຕ່ວ່າຍັງບໍ່ໄດ້ນຳສະເໜີ ກໍຍ້ອນວ່າຂໍ້ມູນຍັງບໍ່ໄດ້ລະອຽດຈາກເຈົ້າໜ້າທີ່, ແຕ່ວ່າມື້ນີ້ເພິ່ນໄດ້ເອົາຂໍ້ມູນອັບເດດລະອຽດລົງແລ້ວ, ກໍເລີຍວ່າມານຳສະເໜີຕໍ່ໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ. ກໍຄືກາຍເປັນປະເດັນໃຫຍ່ທີ່ສັງຄົມກຳລັງຈັບຕາ ແລະ ກໍຕິດຕາມຢ່າງໃກ້ຊິດ, ເພາະວ່າຄົນກໍຢາກຮູ້ຕົ້ນເຫດ ແລະ ກໍແຮງຈູງໃຈໃນການກໍ່ເຫດໃນຄັ້ງນີ້ເນາະ, ເຊິ່ງວ່າຕອນນີ້ມີການອັບເດດຂໍ້ມູນອອກມາເປັນທີ່ຮຽບຮ້ອຍ, ກໍຄືໄດ້ມາຈາກແຟນເພຈຄວາມສະຫງົບຂອງເຈົ້າໜ້າທີ່, ກໍຄືເປັນເພຈຂອງເຈົ້າໜ້າທີ່ຕຳຫຼວດນັ້ນເອງ. ເກີດເຫດສະເທືອນຂວັນທີ່ສ້າງຄວາມຕື່ນຕົກໃຈ ແລະ ກໍເສຍຂວັນໃຫ້ແກ່ປະຊາຊົນໃນເຂດເມືອງຫ້ວຍຊາຍ ແຂວງບໍ່ແກ້ວ, ໂດຍມີຄົນຮ້າຍໄດ້ລັກລອບຍິງເຈົ້າໜ້າທີ່ຕຳຫຼວດໃນຂະນະທີ່ໄປຮັບລູກຢູ່ບໍລິເວນໂຮງຮຽນສູນດຣີມ, ເຮັດໃຫ້ເຈົ້າໜ້າທີ່ທີ່ຖືກຍິງເສຍຊີວິດໃນບໍລິເວນໂຮງຮຽນ ແລະ ກະມີນັກຮຽນໄດ້ຮັບບາດເຈັບຈຳນວນໜຶ່ງທີ່ວ່າຖືກລູກຫຼົງ. ຕາມການລາຍງານຂອງເຈົ້າໜ້າທີ່ ປກສ ແຂວງບໍ່ແກ້ວໃນເບື້ອງຕົ້ນໄດ້ໃຫ້ຮູ້ວ່າ ໃນວັນທີ 17 ພະຈິກ ປີ 2025 ໃນເວລາ 16 ໂມງ 15 ນາທີ ໄດ້ຮັບແຈ້ງວ່າມີເຫດຄາດຕະກຳເກີດຂຶ້ນຢູ່ພາຍໃນໂຮງຮຽນສູນດຣີມ ທີ່ວ່າຢູ່ບ້ານໃຫຍ່ຫ້ວຍຊາຍໃຕ້ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຈາກນັ້ນເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ລົງກວດກາສະຖານທີ່ເກີດເຫດຕົວຈິງ, ຈຶ່ງສາມາດຮູ້ໄດ້ວ່າວັນທີ 17 ພະຈິກ ປີ 2025 ໃນເວລາ 16 ໂມງ 10 ນາທີ, ພັນໂທ ສົມພັນ ຈັນທະວົງ ອາຍຸ 47 ປີ, ຮອງຫົວໜ້າຫ້ອງຕຳຫຼວດ ກອງບັນຊາການ ປກສ ແຂວງບໍ່ແກ້ວ, ປັດຈຸບັນຢູ່ບ້ານໃຫຍ່ນ້ຳເກິ່ງເກົ່າ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ເຂົ້າໄປຮັບລູກຊາຍທີ່ໂຮງຮຽນສູນດຣີມ. ເວລານັ້ນ ໃນຂະນະທີ່ຍ່າງອອກຈາກໂຮງຮຽນ ໄດ້ມີຄົນຮ້າຍຈຳນວນໜຶ່ງຄົນບໍ່ຮູ້ຊື່ ສວມໝວກກັນກະທົບສີຂາວ ຍ່າງເຂົ້າໄປຫາ ແລ້ວໃຊ້ປືນສັ້ນບໍ່ຮູ້ຊະນິດຍິງໃສ່ທາງດ້ານຫຼັງຈຳນວນຫຼາຍນັດ, ເຮັດໃຫ້ຜູ້ກ່ຽວລົ້ມລົງກັບທີ່. ພາຍຫຼັງກໍ່ເຫດ, ຄົນຮ້າຍໄດ້ແລ່ນອອກຈາກສະຖານທີ່ໂຮງຮຽນ ແລ້ວຂັບລົດຈັກຍີ່ຫໍ້ເວັບ 110i ສີດຳແດງ ບໍ່ມີປ້າຍທະບຽນ ຫຼົບໜີໄປຢ່າງໄວວາ. ສ່ວນຜູ້ໄດ້ຮັບບາດເຈັບແມ່ນໄດ້ຖືກນຳສົ່ງທີ່ໂຮງໝໍບໍ່ແກ້ວ ແລະ ເສຍຊີວິດໃນເວລາຕໍ່ມາ. ການກໍ່ເຫດການດັ່ງກ່າວຍັງເຮັດໃຫ້ນັກຮຽນໄດ້ຮັບບາດເຈັບເລັກນ້ອຍໜຶ່ງຄົນ, ເຊິ່ງວ່າເປັນເພດຊາຍ, ໂດຍຖືກສະເກັດລູກປືນເຂົ້າບໍລິເວນບີແຂ້ງເບື້ອງຊ້າຍໜຶ່ງຈຸດ. ຜ່ານການເກັບກຳຂໍ້ມູນຢູ່ສະຖານທີ່ເກີດເຫດ ພົບເຫັນກະສຸນລູກປືນຂະໜາດ 9 ມມ ຕົກຢູ່ສະຖານທີ່ເກີດເຫດແປດອັນ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງສືບສວນສອບສວນຕິດຕາມ ແລະ ກະແກະຮ່ອງຮອຍຈາກກ້ອງວົງຈອນປິດທີ່ວ່າຢູ່ໃນສະຖານທີ່ເກີດເຫດຢ່າງລະອຽດ ເພື່ອນຳໄປສູ່ການຈັບກຸມຄົນຮ້າຍ ເພື່ອມາລົງໂທດຕາມກົດໝາຍໃຫ້ໄດ້. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກເພຈຄວາມສະຫງົບ, ແຕ່ວ່າຕົ້ນຂ່າວແທ້ໆຄືມາຈາກກົມສື່ມວນຊົນ ປກສ ເນາະ, ກໍຄືເປັນແຟນເພຈຂອງເຈົ້າໜ້າທີ່ຕຳຫຼວດນັ້ນເອງ. ຄືຂ່າວນີ້ໄດ້ຮັບການຢືນຢັນແລ້ວເນາະ, ຂ້າພະເຈົ້າຈຶ່ງເອົາມານຳສະເໜີເນາະ, ເພາະວ່າມື້ກ່ອນນີ້ຫຼາຍຄົນກໍຖາມເຂົ້າມາວ່າເປັນຫຍັງຈຶ່ງບໍ່ນຳສະເໜີຂ່າວນີ້, ເພາະວ່າເຮົາຕ້ອງໄດ້ລໍຖ້າຈາກທາງການທີ່ວ່າເພິ່ນສະຫຼຸບສຳນວນຄະດີ ຫຼືວ່າໄດ້ຂໍ້ມູນລະອຽດຈາກສະຖານທີ່ເກີດເຫດກ່ອນ, ເຮົາຈຶ່ງສາມາດນຳສະເໜີໄດ້ເນາະ, ເພາະວ່າຂໍ້ມູນມັນຈະໄດ້ຖືກຕ້ອງ ແລະ ກໍຊັດເຈນ. ຄືຕອນນີ້ເປັນປະເດັນໃຫຍ່ທີ່ສັງຄົມກຳລັງລໍຖ້າຄວາມຄືບໜ້າ ແລະ ກໍເລື່ອງຂອງການຈັບກຸມຄົນຮ້າຍມາດຳເນີນຄະດີ, ເພາະວ່າຕອນນີ້ຫຼາຍຄົນຢາກຮູ້ວ່າແຮງຈູງໃຈເກີດຈາກຫຍັງເນາະ, ເພາະວ່າຄົນຮ້າຍຢູ່ໆກະຕິດຕາມເຈົ້າໜ້າທີ່ຕຳຫຼວດເຂົ້າໄປໃນໂຮງຮຽນ ແລ້ວກະໃຊ້ປືນສັ້ນຍິງເຂົ້າທາງດ້ານຫຼັງ ແລ້ວກະເສຍຊີວິດເນາະ, ເຊິ່ງວ່າຕອນນີ້ຫຼາຍຄົນຢາກຮູ້ຕົ້ນປາຍສາເຫດ. ອີງຕາມຈາກພາບວົງຈອນປິດເນາະ ທີ່ຂ້າພະເຈົ້າໄດ້ເຫັນແລ້ວ ແລ້ວກະມີການແກະເອົາຂໍ້ມູນຈາກພາບວົງຈອນປິດມາໃຫ້ທ່ານຜູ້ຊົມໄດ້ຮັບຟັງນຳກັນອີກຄັ້ງໜຶ່ງ, ກໍຄືອີງຕາມພາບຈາກກ້ອງວົງຈອນປິດທີ່ຢູ່ໃນສະຖານທີ່ເກີດເຫດ, ສັງເກດເຫັນວ່າພັນໂທ ສົມພັນ ຈັນທະວົງ ໄດ້ຂັບລົດຟໍຈູນເນີສີຂາວມາຮັບລູກທີ່ໂຮງຮຽນສູນດຣີມ. ໃນຂະນະທີ່ພັນໂທ ສົມພັນ ຈັນທະວົງ ກຳລັງຍ່າງອອກຈາກລົດ, ຄົນຮ້າຍກໍສະກົດຮອຍຕາມ ແລະ ກໍຍ່າງມາພ້ອມກັນທາງດ້ານຫຼັງ, ເຊິ່ງວ່າພຶດຕິກຳຂອງຄົນຮ້າຍມີລັກສະນະໃຈເຢັນ ແລະ ກໍຕິດຕາມຢູ່ບໍ່ຫ່າງປານໃດ, ສວມຮອຍເປັນຜູ້ປົກຄອງມາຮັບລູກຄືກັນ, ຈຶ່ງບໍ່ມີຫຍັງຜິດສັງເກດ. ທັງສອງຄົນຍ່າງມາພ້ອມກັນຫ່າງກັນປະມານ 10 ແມັດ. ໃນຂະນະທີ່ພັນໂທ ສົມພັນ ຈັນທະວົງ ຍ່າງເຂົ້າໄປໃນພື້ນທີ່ຂອງໂຮງຮຽນ, ຄົນຮ້າຍກໍໄດ້ໄປຢືນພິງກຳແພງ ລໍຖ້າຈັງຫວະ ແລະ ໂອກາດຢ່າງໃຈເຢັນ, ໃນຂະນະທີ່ມີຜູ້ຄົນຈຳນວນຫຼາຍກຳລັງຍ່າງໄປມາ, ເນື່ອງຈາກວ່າເປັນເວລາເລີກໂຮງຮຽນພໍດີ. ຫຼັງຈາກນັ້ນບໍ່ນານ, ຄົນຮ້າຍກໍໄດ້ຍ່າງເຂົ້າໄປໃນພື້ນທີ່ຂອງໂຮງຮຽນປະມານ 3 ຫາ 5 ແມັດ ຈາກປະຕູທາງເຂົ້າ, ກ່ອນທີ່ຈະຈົກປືນຂຶ້ນມາຍິງໃສ່ດ້ານຫຼັງຂອງພັນໂທ ສົມພັນ ຈັນທະວົງ ຈຳນວນຫຼາຍນັດ, ເຊິ່ງສຽງດັງຈາກປືນເຮັດໃຫ້ຜູ້ຄົນໃນສະຖານທີ່ເກີດເຫດແຕກຕື່ນຢ່າງຮຸນແຮງ ແລະ ແລ່ນໜີຕາຍອອກຈາກໂຮງຮຽນ. ໃນຂະນະທີ່ພັນໂທ ສົມພັນ ຈັນທະວົງ ລົ້ມລົງ, ຄົນຮ້າຍກໍຟ້າວແລ່ນອອກຈາກຮົ້ວຂອງໂຮງຮຽນທັນທີ, ກ່ອນຈະໄປຂັບເອົາລົດຈັກເວັບ 120, ຂໍອະໄພ, ເວັບ 110i ບໍ່ຕິດປ້າຍທະບຽນ ແລະ ຫຼົບໜີຢ່າງໄວວາ. ໃນເວລາຕໍ່ມາ, ຫຼັງຈາກທີ່ເລື່ອງລາວສະຫງົບລົງ, ເຈົ້າໜ້າທີ່ຕຳຫຼວດໄດ້ເຂົ້າມາໃນທີ່ເກີດເຫດ ແລະ ຫວັງຈະຊ່ວຍຢື້ຊີວິດຂອງພັນໂທ ສົມພັນ ຈັນທະວົງ ໄວ້ດ້ວຍການຟ້າວນຳສົ່ງໂຮງໝໍ ເພື່ອທີ່ຈະໃຫ້ແພດຊ່ວຍເຫຼືອອີກຄັ້ງໜຶ່ງ. ແຕ່ຊ້າເກີນໄປ, ພັນໂທ ສົມພັນ ຈັນທະວົງ ໄດ້ເສຍຊີວິດໃນເວລາຕໍ່ມາ ເນື່ອງຈາກລູກປືນເຂົ້າຈຸດສຳຄັນ. ສັງເກດວ່າຄົນຮ້າຍມີຄວາມເປັນມືອາຊີບສູງ ແລະ ກະທຳໂຕປົກກະຕິໃນເວລາທີ່ຕິດຕາມພັນໂທ ສົມພັນ ຈັນທະວົງ ແລະ ກະກໍ່ເຫດຢ່າງໃຈເຢັນ. ແຖມການຍິງປືນມີຄວາມແມ່ນສູງ ເພາະວ່ານອກຈາກພັນໂທ ສົມພັນ ຈັນທະວົງ ມີຄົນຖືກລູກຫຼົງພຽງແຕ່ຄົນດຽວ, ທັງໆທີ່ຈຸດນັ້ນມີຄົນຈຳນວນຫຼວງຫຼາຍ ທັງຜູ້ປົກຄອງ ແລະ ເດັກນ້ອຍທີ່ກຳລັງເລີກໂຮງຮຽນ. ອັນນີ້ຄືຂໍ້ສັງເກດທີ່ເຮົາແກະມາຈາກກ້ອງວົງຈອນປິດເນາະ, ກໍຄືເອົາມາອະທິບາຍໃຫ້ທ່ານຜູ້ຊົມໄດ້ຮັບຟັງນຳກັນ, ກໍຄືຄົນຮ້າຍນີ້ສະກົດຮອຍຕາມພັນໂທ ສົມພັນ ຈັນທະວົງ ມາແຕ່ກ່ອນຢູ່ແລ້ວເນາະ, ກໍຄືພັນໂທນີ້ຂຶ້ນລົດຟໍຈູນເນີ ເປັນລົດໃຫຍ່, ແຕ່ວ່າຄົນຮ້າຍຂີ່ລົດຈັກ, ກໍຄືຍ່າງຕິດຕາມຫຼັງກັນມາ ຫ່າງກັນປະມານ 10 ແມັດເທົ່ານັ້ນ, ເທົ່າທີ່ເຮົາເບິ່ງຈາກກ້ອງວົງຈອນປິດເນາະ. ເຊິ່ງວ່າຄົນຮ້າຍກໍ່ເຫດຢ່າງໃຈເຢັນ, ເພາະວ່າຂະນະທີ່ພັນໂທຍ່າງເຂົ້າໄປໃນໂຮງຮຽນເນາະ, ຄົນຮ້າຍຍັງຢືນພິງກຳແພງ, ກໍຄືລໍຖ້າຢ່າງໃຈເຢັນ. ຫຼັງຈາກນັ້ນພົບໂອກາດ ຫຼືວ່າຈັງຫວະດີເນາະ, ກໍເລີຍວ່າຍ່າງເຂົ້າໄປ ແລ້ວກໍໃຊ້ປືນຍິງທາງດ້ານຫຼັງ, ຈຶ່ງເຮັດໃຫ້ພັນໂທບໍ່ໄດ້ທັນໄດ້ຕັ້ງໂຕ ແລ້ວກໍຖືກລູກຫຼົງເຂົ້າໄປ, ກໍເລີຍວ່າເສຍຊີວິດເນາະ. ນີ້ເປັນເລື່ອງລາວທັງໝົດທີ່ວ່າເກີດຂຶ້ນ ແລ້ວກໍເປັນປະເດັນໃຫຍ່ໃນສັງຄົມໃນປັດຈຸບັນ, ກໍຄືສັງຄົມກຳລັງຕິດຕາມ ແລະ ກໍຕ້ອງການຮັບຮູ້ຮັບຟັງຂໍ້ມູນຄວາມຄືບໜ້າເລື່ອງຂອງການຈັບກຸມຄົນຮ້າຍເນາະ, ເຊິ່ງວ່າປົມເຫດ ແລະ ແຮງຈູງໃຈໃນການກໍ່ເຫດໃນຄັ້ງນີ້ແມ່ນຍັງບໍ່ຮູ້ເທື່ອ. ຖ້າວ່າມີຄວາມຄືບໜ້າ ເຮົາເອງຈະລາຍງານເພີ່ມເຕີມ. ຖ້າວ່າເຈົ້າໜ້າທີ່ເພິ່ນມີການລາຍງານຄວາມຄືບໜ້າ ຫຼືວ່າອັບເດດເຫດການຕ່າງໆ, ຖ້າວ່າເພິ່ນບໍ່ອັບເດດ ກໍຄືເນື້ອໃນຂອງຂ່າວກໍຈະຈົບພຽງເທົ່ານີ້. ຄືຕອນນີ້ເຈົ້າໜ້າທີ່ກຳລັງເລັ່ງຕິດຕາມ ແລະ ກະແກະຮອຍຄົນຮ້າຍ ເພື່ອທີ່ຈະນຳໂຕມາຮັບໂທດທາງກົດໝາຍໃຫ້ໄດ້. ຈັ່ງໃດກໍຕາມ ຂໍສະແດງຄວາມເສຍໃຈກັບທາງຄອບຄົວຂອງພັນໂທ ສົມພັນ ຈັນທະວົງ ດ້ວຍເນາະ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວທີ່ເກີດຂຶ້ນກ່ອນໜ້ານີ້ ກໍຄືເລື່ອງເສົ້າສະຫຼົດໃຈຄືກັນ, ກໍຄືຊ່ວງນີ້ເຈົ້າໜ້າທີ່ຖືກຍິງລຽນຕິດກັນເລີຍ, ກໍຄືກ່ອນໜ້ານີ້ໜ້ອຍດຽວ ກໍຄືມີຕຳຫຼວດເສຍຊີວິດຈາກການປະທະກັບຄົນຮ້າຍ ໃນຂະນະທີ່ກຳລັງປະຕິບັດໜ້າທີ່. ເຊິ່ງວ່າສະຫາຍພັນໂທ ດວງແກ້ວ ໄຊນະຄອນ ໄດ້ປະຕິບັດໜ້າທີ່ຈົນເຖິງວິນາທີສຸດທ້າຍ, ເຊິ່ງໃນວັນທີ 11 ເດືອນ 11 ປີ 2025 ໃນເວລາ 17 ໂມງ 30 ນາທີ, ເຫດຄົນຮ້າຍໃຊ້ອາວຸດປືນຍິງປະທະກັບເຈົ້າໜ້າທີ່ ເຮັດໃຫ້ເຈົ້າໜ້າທີ່ຕຳຫຼວດເສຍຊີວິດໜຶ່ງລາຍ ຢູ່ບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ລາຍງານເບື້ອງຕົ້ນໃຫ້ຮູ້ວ່າ ເຈົ້າໜ້າທີ່ໄດ້ຮັບແຈ້ງໃຫ້ລົງໄປແກ້ໄຂ ກໍຄືເປົ້າໝາຍຢູ່ຈຸດດັ່ງກ່າວ, ຈົນນຳໄປສູ່ການປະທະກັນຢ່າງຮຸນແຮງ. ຫຼັງຈາກນັ້ນບໍ່ນານ ເຈົ້າໜ້າທີ່ສາມາດທີ່ຈະເຂົ້າຈັບກຸມຄົນຮ້າຍໄດ້, ເຊິ່ງຄົນຮ້າຍມີລັກສະນະຄ້າຍຄືຄົນຕ່າງປະເທດ, ມີລັກສະນະມີລາຍເຕັມໂຕທັງດ້ານໜ້າ ແລະ ດ້ານຫຼັງ, ແຕ່ວ່າຍັງບໍ່ສາມາດລະບຸຂໍ້ມູນທີ່ຊີ້ຊັດໄດ້ວ່າເປັນຄົນລາວ ຫຼືວ່າຄົນຕ່າງປະເທດ. ສຳລັບຂ່າວນີ້ຖືວ່າຂໍ້ມູນມີໜ້ອຍເນາະ, ກໍມີແຕ່ເທົ່ານີ້ສຳລັບເນື້ອໃນຂອງຂ່າວ. ສຳລັບງານຊາປະນະກິດສົບພັນໂທ ດວງແກ້ວ ໄຊນະຄອນ ໄດ້ຈັດຂຶ້ນຢ່າງສົມກຽດໃນວັນທີ 13 ພະຈິກ ປີ 2025 ທີ່ຜ່ານມາ ທີ່ປະຊານິລະນາມ ບ້ານໂພນມີໃຕ້ ເມືອງໂພນໂຮງ ແຂວງວຽງຈັນ ໂດຍການເຂົ້າຮ່ວມຂອງພະນະທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ, ມີຫົວໜ້າ, ມີຮອງຫົວໜ້າກອງບັນຊາການ ປກສ ແຂວງ, ຕາງໜ້າກະຊວງປ້ອງກັນຄວາມສະຫງົບ, ນາຍ ແລະ ພົນທະຫານກຳລັງຂັ້ນແຂວງ, ເມືອງ ແລະ ຍາດພີ່ນ້ອງເຂົ້າຮ່ວມ ທ່າມກາງບັນຍາກາດແຫ່ງຄວາມໂສກເສົ້າສະຫຼົດໃຈຂອງຄອບຄົວ, ຍາດຕິພີ່ນ້ອງ ແລະ ການຈັດຕັ້ງທຸກພາກສ່ວນ. ອັນນີ້ກໍຄືເລື່ອງລາວຂອງການເສຍບຸກຄະລາກອນຕຳຫຼວດໄປອີກໜຶ່ງລາຍທີ່ວ່າເກີດຂຶ້ນກ່ອນໜ້ານີ້ ກໍຄືໃນວັນທີ 11 ເດືອນ 11 ປີ 2025 ທີ່ຜ່ານມາ. ອັນນັ້ນກໍເປັນຂ່າວໃຫຍ່, ແຕ່ວ່າຂໍ້ມູນສຳລັບຂ່າວນັ້ນກໍຖືວ່າມີໜ້ອຍ ແລະ ຂ້າພະເຈົ້າເອງກໍບໍ່ໄດ້ນຳສະເໜີ ເນື່ອງຈາກວ່າຂໍ້ມູນມັນບໍ່ຫຼາຍ ແລະ ກໍຕ້ອງການຂໍ້ມູນຈາກເຈົ້າໜ້າທີ່ ແຕ່ວ່າບໍ່ມີການເປີດເຜີຍຂໍ້ມູນ ກໍເລີຍວ່າບໍ່ມີການນຳສະເໜີເນາະ. ຈັ່ງໃດກໍຕາມ ຂໍສະແດງຄວາມເສຍໃຈກັບການຈາກໄປຂອງຕຳຫຼວດນຳດີເນາະ. ເດືອນນີ້ຖືວ່າເສຍບຸກຄະລາກອນຕຳຫຼວດໄປເຖິງສອງລາຍແລ້ວເນາະ. ທຸກອາຊີບມີຄວາມສ່ຽງ, ຈົ່ງປະຕິບັດໜ້າທີ່ດ້ວຍຄວາມລະມັດລະວັງ ແລະ ກໍມີຄວາມຮັບຜິດຊອບສູງໃນທຸກພາລະກິດເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.